ບາຍດີເດີພີ່ນ້ອງ, ມື້ນີ້ກໍເປັນມື້ລົງປ່າເນາະພີ່ນ້ອງ, ບ້ານເຮົາເອີ້ນມາລົງປ່າ, ບ້ານເພິ່ນໜ້າຈະເອີ້ນວ່າມື້ເຜົາພີ່ນ້ອງ. ໄປ ດຽວເຮົາຊິໄປສົ່ງສະການເນາະພີ່ນ້ອງ, ບ້ານເພິ່ນຈະສົ່ງຢູ່ວັດເນາະ, ສ່ວນບ້ານເຮົາໄປປ່າຊ້າພີ່ນ້ອງ. ໄປ. ໂອ້ ແດດອີ່ຫຼີພີ່ນ້ອງ, ຕອນນີ້ເພິ່ນກຳລັງເຄື່ອນຍ້າຍສົບຂຶ້ນລົດເນາະ, ຊິໄປວັດພີ່ນ້ອງ, ໄປວາງເພີງຢູ່ວັດເນາະ. ເພິ່ນກຳລັງຂີ່ລົດພີ່ນ້ອງ. ເຮົາຍ່າງໄປບໍ່? ໄກບໍ່? ຮະ? ອັນນີ້ນີ້ ຖາມເຂົາເຈົ້າຕິ. ຈູດອັນນັ້ນແບບດຽວກັບຢູ່ບ້ານເຮົາເນາະພີ່ນ້ອງ. ເຮົາເຂົ້າໄປໃນວັດເລີຍເດີ. ໄປກ່ອນເລີຍແມ່ນບໍ່ຄັບ? ໄປ ໄປທາງແນວພຸ້ນລະ ທາງຫຼັງພຸ້ນເດ້. ຄັນນີ້ກໍເປັນ ທາງຫຼັງແນວພຸ້ນ ອ້ອມ ເພິ່ນຂົນແບບສິ່ງຂອງຢູ່ອັນນັ້ນເນາະພີ່ນ້ອງ, ເປັນພວງມາລາອີ່ຫຍັງຫັ້ນເນາະ, ພວງມາລາບໍ່ເພິ່ນເອີ້ນ. ໄປ ເຮົາຍ່າງໄປບໍ່? ໄປບ່າວສຸກເດ້. ຕອນນີ້ກະຍ່າງມາວັດແລ້ວພີ່ນ້ອງ, ວັດກະຢູ່ຕົງກັນຂ້າມກັບເຮືອນເນາະ, ບໍ່ໄກປານໃດພີ່ນ້ອງ. ເພິ່ນກໍຊິໃຊ້ເພງແບບອັນນີ້ ເສົ້າໆ ມາຈູງເນາະ. ຢູ່ບ້ານເພິ່ນກໍຊິຕ່າງຈາກບ້ານສາວຕີບຢູ່ໜ້ອຍໜຶ່ງພີ່ນ້ອງ. ອັນຈູງ ແບບວ່າຈູງແພອັນສົບຫັ້ນນະພີ່ນ້ອງ, ແບບສາຍດຶງເນາະ. ປົກກະຕິຈະມີຕັ້ງແຕ່ຈົວ ແລ້ວກະແມ່ຂາວຢູ່ບ້ານເຮົາພີ່ນ້ອງ, ເພິ່ນຊິຈູງອັນນັ້ນເນາະ, ຈູງໄປບ່ອນເຜົາຫັ້ນແຫຼະພີ່ນ້ອງ. ອັນນີ້ທາງບ້ານເພິ່ນຫັ້ນຈະມີຍາດຕິພີ່ນ້ອງ ແລ້ວກະອັນຄົນມາຮ່ວມໃນງານເດ້ພີ່ນ້ອງ, ມາຈູງເຂົ້າວັດເນາະ. ເຮົາກໍໄປນຳ ໄປຈູງນຳເພິ່ນກັບບ່າວສຸກ ບ່າວນ້ອຍພີ່ນ້ອງ. ຕອນນີ້ກໍມາຮອດວັດບ້ານເພິ່ນແລ້ວເນາະ, ວັດກໍກວ້າງໃຫຍ່ດີ. ຕອນນີ້ເພິ່ນກໍມາຮອດ ຕອນນີ້ກໍມາຮອດວັດເນາະພີ່ນ້ອງ, ບ່ອນເພິ່ນຊິວາງເພີງ ກໍຄືບ່ອນເພິ່ນຊິເຜົາຫັ້ນແຫຼະເນາະພີ່ນ້ອງ. ເພິ່ນເອີ້ນວ່າເມນບໍ່ ຫຼືອີ່ຫຍັງນີ້ແຫຼະ ເຮົາກໍບໍ່ຮູ້ແດ່ ເພາະວ່າມັນເອີ້ນບໍ່ຄືກັນເນາະພີ່ນ້ອງ ກັບຢູ່ບ້ານ. ບ້ານເພິ່ນຈະອັນນີ້ເຜົາຢູ່ທີ່ວັດເນາະ, ສ່ວນບ້ານສາວຕີບຫັ້ນກໍຢູ່ປ່າຊ້າພີ່ນ້ອງ, ຄືເວົ້າສູ່ຟັງຫັ້ນແຫຼະເນາະ. ແຕກຕ່າງກັນຫຼາຍເຕີບພີ່ນ້ອງ, ແຕ່ວິທີເຮັດກະຊິຄ້າຍໆກັນແດ່ເນາະ, ມີໂຕຄືໂຕບໍ່ແຫຼະພີ່ນ້ອງ. ຄັ້ງແລກເນາະ ເຮົາກໍເຄີຍມາສົ່ງເພິ່ນຂຶ້ນສະຫວັນຊັ້ນຟ້າພີ່ນ້ອງເອີຍ, ເສຍໃຈນຳຄອບຄົວພີ່ຕໍ່ເນາະ, ສົ່ງພໍ່ເພິ່ນຄັ້ງສຸດທ້າຍພີ່ນ້ອງເອີຍ. ໂສກເສົ້າຫຼາຍງານນີ້. ຕອນນີ້ເພິ່ນກະມາຮອດວັດແລ້ວກະທຳພິທີອີ່ຫຍັງເກາະ ເພິ່ນວ່າແຫ່ຮອບບ່ອນເພິ່ນຊິເຜົາພີ່ນ້ອງສາມເທື່ອ. ສາວຕີບມາພາກສຽງເອົາພີ່ນ້ອງ, ຢ້ານວ່າອັນມັນຕິດລິຂະສິດເນາະ, ເພງເພິ່ນເປີດຢູ່ໃນງານນະພີ່ນ້ອງ. ແຂກຄົນເພິ່ນກໍຊິມາຮ່ວມງານວາງເພີງຫຼາຍນະພີ່ນ້ອງ, ບ້ານເຮົາກໍເອີ້ນງານສົ່ງສະການຫັ້ນແຫຼະ. ເພິ່ນກໍຊິນັ່ງຢູ່ໃນພຸ້ນນຳເນາະ, ສູດຢູ່ໃນບໍ່ ຫຼືຈັ່ງໃດ ສາວຕີບກໍບໍ່ຮູ້ເນາະ. ຕອນນີ້ເພິ່ນກຳລັງອັນນັ້ນພີ່ນ້ອງ, ຍໍສົບລົງໄປໃສ່ບ່ອນວາງເພີງແລ້ວພີ່ນ້ອງ. ສ່ວນອັນພີ່ນ້ອງ ຫຼືວ່າລູກຫຼານເນາະພີ່ນ້ອງ, ເພິ່ນກໍຊິໃຫ້ມາຫົດນ້ຳໝາກພ້າວລ້າງສົບມັນນະພີ່ນ້ອງ. ງານທາງໄທເພິ່ນຈະແບບນີ້ເນາະ, ເຮົາກໍຊິຢືນເບິ່ງຢູ່ຂ້າງນອກພີ່ນ້ອງ, ບໍ່ຫານເຂົ້າໄປເນາະ, ຖ່າຍເອົາຕັ້ງແຕ່ນອກງານໃຫ້ເບິ່ງໜ້ອຍໜຶ່ງເດີພີ່ນ້ອງ. ອັນນີ້ກໍມີເດັກນ້ອຍມາເສີບນ້ຳພີ່ນ້ອງ, ຢູ່ບ້ານເຮົາກໍເອີ້ນວ່າຂາຍນ້ຳ. ບໍ່ ເອີ້ນຂາຍນ້ຳ. ຂາຍນ້ຳໃຫ້ແຂກທີ່ມາສົ່ງສະການ. ເຂົາຕ້ອງພັກສວດກ່ອນ ຕ້ອງພັກສວດອີກ. ເຮົາຕ້ອງຖ້າເພິ່ນອັນນີ້ແລ້ວເນາະພີ່ນ້ອງ ເພິ່ນກໍຊິສວດມົນສວດຫຍັງແບບຄືຢູ່ບ້ານເຮົານີ້ເນາະ. ຕອນນັ້ນເພິ່ນຍັງເຮັດພິທີອີ່ສັງ ຕອນນີ້ເພິ່ນກໍຊິຖ່າຍຮູບພີ່ນ້ອງ ຖ່າຍຮູບກ່ອນເພິ່ນຊິອັນນີ້ເນາະ ຖ່າຍຮູບລວມຄອບຄົວນີ້ເນາະພີ່ນ້ອງ ຍາດຕິພີ່ນ້ອງແຕ່ລະຄົນຖ່າຍຮູບຢູ່ໃນອັນນີ້ ງານເນາະພີ່ນ້ອງ. ເຮົາກໍບໍ່ຮູ້ຊິເວົ້າຊິອະທິບາຍໃຫ້ພີ່ນ້ອງຟັງເນາະ ເພາະວ່າເຮົາກໍເຄີຍມາຄັ້ງແລກພີ່ນ້ອງ ມີແຕ່ຖ່າຍແລ້ວກໍເບິ່ງໄປເນາະພີ່ນ້ອງ. ນີ້ກໍເພິ່ນກໍຢູ່ໃນ ເພິ່ນຫຼາຍຄົນຢູ່ພີ່ນ້ອງ ນັ່ງຢູ່ ອັນນີ້ຖ້າເພິ່ນສູດເນາະ ສູດແລ້ວເພິ່ນກະຈະບາງເພີງ ບ້ານເຮົາເອີ້ນຕາມບ້ານເຮົາແຫຼະພີ່ນ້ອງ ເຮົາບໍ່ຮູ້ວ່າເພິ່ນເອີ້ນແນວໃດ ເວົ້າຜິດອັນໃດກະຢ່າວ່າກັນເດີພີ່ນ້ອງເອີຍ. ອີ່ຕົນອ້າຍກັບແມ່ລາວເນາະ ລາວໄຫ້ ໄຫ້ ສາວຕິວກໍນ້ຳຕາຄໍນຳ ແບບ ອັນນີ້ພີ່ນ້ອງ ອີ່ຕົນແມ່ ເພາະວ່າພໍ່ລາວກໍໄປແບບກະທັນຫັນເດ້ພີ່ນ້ອງ. ຕົນອ້າຍລາວເນາະ ນ້ອງຂອງພີ່ຕໍ່ນະພີ່ນ້ອງ. ບ້ານເພິ່ນຈະມານັ່ງສວດຢູ່ນີ້ເນາະພີ່ນ້ອງ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນ້ອງໄອກໍມາ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຕອນນີ້ເຂົາຊິມາມອບອີ່ຫຍັງເກາະ ມອບເງິນບໍ່ ໃຫ້ທາງຝັ່ງຄອບຄົວ. ລຳດັບທີສອງນະຄັບ ເຈົ້າພາບມີຈິດສັດທາທີ່ຈະບໍລິຈາກເງິນ ແລະກໍພັດລົມສອງເຄື່ອງນະຄັບ ໃຫ້ກັບທາງວັດປ່າດອນປູຕາບ້ານແຂມ ຮຽນເຊີນຕົວແທນ ມອບໃຫ້ທາງວັດເນາະ ຂອງວັດປ່າດອນປູຕາບ້ານແຂມນະຄັບ ຮັບມອບຈາກທາງເຈົ້າພາບຄັບ. ເປັນອັນ ອັນນີ້ ເປັນ ໂອ້ ແບບເປັນພວກພັດລົມຫຍັງນີ້ ເພິ່ນເອົາມາບໍລິຈາກໃຫ້ວັດເນາະ. ໂອ້ ລຳດັບທີສາມ ທາງເຈົ້າພາບມີຈິດສັດທາທີ່ຈະມອບເງິນ ແລະກໍພັດລົມນະຄັບ ໜຶ່ງເຄື່ອງ ໃຫ້ກັບສູນພັດທະນາເດັກເລັກບ້ານແຂມນະຄັບ ຮຽນເຊີນຕົວແທນຈາກທາງສູນພັດທະນາເດັກເລັກບ້ານແຂມນະຄັບ ຮັບມອບຈາກທາງເຈົ້າພາບຄັບ. ໃຫ້ອັນນີ້ພີ່ນ້ອງ ຈັກນ້ອຍໆໄປໃສ. ຕອນນີ້ເພິ່ນກໍຊິໄປອັນນັ້ນ ຖວາຍດອກໄມ້ຈັນ ເພິ່ນຖວາຍບໍ່? ເອີ ເພິ່ນເຮັດຄືກັນ ເອົາດອກໄມ້ໄປວາງໃສ່ອັນນັ້ນເນາະ ສົບເນາະ. ໃຫ້ເຈົ້າພາບໄປກ່ອນພີ່ນ້ອງ ເຮົາຢູ່ໄກເຕີບ. ຫຼັງຈາກທີ່ພະຄຸນເຈົ້າຂຶ້ນວາງດອກໄມ້ຈັນແລ້ວ ກໍຮຽນເຊີນນະຄັບ ທ່ານທີ່ນຸ່ງຂາວຫົ່ມຂາວນະຄັບ ຂຶ້ນວາງດອກໄມ້ຈັນກ່ອນເລີຍນະຄັບ. ໄປພີ່ນ້ອງ ເຮົາຊິໄປຖ່າຍຢູ່ເບື້ອງໃກ້ໆເນາະ ເຮົາຊິໄປເອົາດອກໄມ້ໄປ. ໄປນ້ອຍໆ ຍ່າງໄປພ້ອມກັນ. ກາບຂອບຄຸນຜູ້ອຳນວຍການໂຮງຮຽນບ້ານແຂມທຳມະເສນານຸສອນດ້ວຍຄັບ ສຳລັບວັນນີ້ມີກິດຈະກຳໃຫ້ນັກຮຽນທີ່ໂຮງຮຽນບ້ານແຂມນະຄັບ. ທາງເຈົ້າພາບມີການລ້ຽງອາຫານຢູ່ດ້ວຍນະຄັບ. ເດີ ພໍ່ໂລນເອີຍ ຂໍໃຫ້ເຈົ້າໄປສູ່ສຸຄະຕິເດີ ຂຶ້ນສະຫວັນຊັ້ນຟ້າ. ສ່ວນອັນນີ້ເພິ່ນກໍຊິເອົາຜ້າມາໃຫ້ເຊັດ. ບ້ານເພິ່ນຈະເປັນແບບນີ້ເນາະພີ່ນ້ອງ ເຮົາບໍ່ຮູ້ວ່າເພິ່ນເອີ້ນແນວໃດ ເພາະວ່າເຮົາມີຕັ້ງແຕ່ລ້າງມື ແລ້ວກະບ້ານເພິ່ນຮັກແກ້ວເນາະ ນ້ອຍເນາະ ຢູ່ທາງບ້ານຫັ້ນພີ່ນ້ອງ ແຕ່ວ່າບ້ານເພິ່ນຈະເຮັດແບບເອົາຜ້າໃສ່ໂຕະໃຫ້ແຕ່ລະຄົນ ແບບໜ້າຈະເອົາໄປເຊັດມືບໍ? ເອົາແພໄປເຊັດໜ້າເຊັດຫຍັງເນາະ. ນີ້ເດ້ພີ່ນ້ອງ ກັບເປັນເຂົ້າໜົມ ເປັນອີ່ຫຍັງແຫຼະ ເຮົາກໍບໍ່ຮູ້ ຄັ້ງແລກເນາະພີ່ນ້ອງ ເຮົາເຄີຍມາ ເຮົາກໍຊິບໍ່ຈັກແດ່ ເວົ້າອີ່ຫຍັງບໍ່ຖືກກໍຂໍໂທດນຳເດີພີ່ນ້ອງເອີຍ. ຄົນມາຫຼາຍແຮງເນາະ ແມ່ນ ມາສົ່ງພໍ່ເພິ່ນຂຶ້ນສະຫວັນພຸ້ນແຫຼະພີ່ນ້ອງ. ຂະໜາດຄົນແຫຍ່ກັນຢູ່ເບື້ອງນະ ເອົາອັນນີ້ ເອົາທູບ ແມ່ນ ບ້ານເພິ່ນກະໃຫຍ່ເນາະ ບ້ານໃຫຍ່ເນາະ. ຫັ້ນແຫຼະ ເຮົາຍ່າງມາຄືຈັ່ງວ່າໄກໆ ແມ່ນບໍ່? ແມ່ນແຫຼະ ທີ່ຕອນລາວຂີ່ ແຕ່ເບິ່ງມັນເປັນສີ່ແຍກອຶກກະທຶກຢູ່. ນີ້ແຫຼະພີ່ນ້ອງເນາະ ງານນະກໍຊິປະມານຈັ່ງຊີ້ເນາະ ຢູ່ບ້ານເພິ່ນ ຢູ່ວັດ ສ່ວນບ້ານເຮົາຈະເປັນປ່າຊ້າ ແບບນີ້ເນາະ. ຢູ່ບ້ານເພິ່ນຊິແບບໄຂຝາໂລງ ເອົາອັນນັ້ນ ເອົາດອກໄມ້ຈັນເຂົ້າໄປຢູ່ໃນເນາະ. ແລ້ວກະຊິເອົາເຂົ້າຢູ່ໃນຫຍັງເກາະ ເມນບໍ? ເບິ່ງພິທີເພິ່ນເຮັດພີ່ນ້ອງ. ສ່ວນອັນເຈົ້າພາບ ຫຼືວ່າລູກຫຼານກໍຊິຖ່າຍຮູບຢູ່ອັນນີ້ເນາະ ໝ່ອງມີຮູບພາບເພິ່ນຢູ່ໜ້າງານນີ້ເດ້ພີ່ນ້ອງ. ດຽວເຮົາຊິເບິ່ງຕອນເພິ່ນຊິເອົາເຂົ້າເນາະ ເອົາເຂົ້າແລ້ວບໍ່? ດຽວເບິ່ງຢູ່ໃນມັນຈະບໍ່ເຫັນເດ້ພີ່ນ້ອງເນາະ. ດຽວເຮົາຊິຖ່າຍຕອນເພິ່ນເອົານະ ເອົານະ ເຂົ້າມາໃສ່ພີ່ນ້ອງ. ນີ້ແຫຼະເນາະ ປະມານນີ້. ເພິ່ນຊິເຮັດຈັ່ງໃດ? ໂອ້ ນີ້ພີ່ນ້ອງ ທີ່ເພິ່ນເຮັດ ບໍ່ເຫັນປານໃດ ຢູ່ໄກ. ເພິ່ນມາກໍໄດ້ ຕອນນີ້ກະເພິ່ນທຳພິທີເຜົາແລ້ວພີ່ນ້ອງ ຕອນທີ່ຕໍ່ ສູ້ໆເດີພີ່. ທຳພິທີເອົາເນາະພີ່ນ້ອງ ໄປສູ່ສະຫວັນເດີ ໃຫ້ພໍ່ເພິ່ນໄປດີເນາະ. ນີ້ກໍບັດບ້ານເພິ່ນພີ່ນ້ອງ ງາມເນາະ ເປັນແບບໄມ້ເນາະ ສວຍເນາະ ລາຍກວ້າງຂວາງພີ່ນ້ອງ. ຕອນນີ້ເຮົາກໍຊິພາກັນກັບແລ້ວເດີ ແລ້ວແລ້ວເນາະ ສົ່ງສະການພໍ່ເພິ່ນຂຶ້ນສະຫວັນຊັ້ນຟ້າແລ້ວ ຊິພາກັນຍ່າງເມືອ. ອອກທາງໜ້າ ໄກກວ່າບໍ່? ວ່າປຸ້ມນ້ອຍໆຍ່າງອອກເມືອແລ້ວກໍຍ່າງມາອີກ. ໂອ້ ໄປກັບກ່ອນພີ່ນ້ອງເອີຍ. ເອີຍ ຍ່າງໄປຕາມແລ້ວນີ້ ອອກນີ້ບໍ່ໄດ້ບໍ່? ເອົາພີ້ບໍ່? ທາງນີ້ກໍໄດ້ ຍ່າງ ໄປ ຍ່າງກ່ອນບາດນີ້ເຮົາ ຍ່າງກັບ. ພີ່ນ້ອງ ຫຼັງຈາກມາແຕ່ສົ່ງສະການຢູ່ວັດແລ້ວເນາະ ເພິ່ນກໍຊິມາອັນນັ້ນ ລ້ຽງເຂົ້າປຽກ ເອີ ເຂົ້າປຽກ ບ້ານເຮົາເອີ້ນກ໋ວຍຈັບເນາະ ແຂກພີ່ນ້ອງ ຊິມາຕັ້ງແຕ່ວັດ ດຽວຊິມາກິນກ່ອນເນາະ ເພາະວ່າເຮົາກໍບໍ່ທັນໄດ້ກິນເຂົ້າທ່ຽງ. ຕອນນີ້ບ່າວສຸກນັ່ງຕັດຄລິບຖ້າ ແມ່ນ້ອຍເຂົ້າໄປຕັດຄລິບຢູ່ໃນຫ້ອງພຸ້ນ. ຄົນທີ່ວ່າເພິ່ນບໍ່ທັນເມືອ ເພິ່ນກໍຊິມາກິນເຂົ້າປຽກເນາະພີ່ນ້ອງ. ສຸກ ຈັບເອົາແມ່ສຸກ ຄັນຊິເອົາ. ເດ້ ອ້າຍລາວຈັບໃຫ້ເດີ. ເດ້ ພີ່ຕໍ່ເດ້ ບໍ່ເອົາບໍ່? ແມ່ນ້ອຍເຂົ້າໄປຕັດຄລິບ ໜ້າຈະກິນແລ້ວຕິ. ມາພີ່ ມາກິນ ດຽວເຈົ້າຫາ ເອົາ ກິນແລ້ວບໍ່? ເຈົ້າກິນແລ້ວບໍ່? ແຊບບໍ່ສຸກ? ກະຈັບເນາະ. ອັນນີ້ນ້ຳຕານເນາະ ນ້ຳຕານ. ເອີ ກິນກະຈັບພີ່ນ້ອງ. ເອົາວ່າພໍດີຄ່ຳເນາະ 4 ໂມງ 3 ໂມງ 4 ໂມງ 3 ໂມງ. ຕອນແລກນີ້ກໍສວດ ສວດມາຄືກັນເນາະ. ໜ້າຈະແມ່ນ ໄດ້ຍິນພີ່ລາວເວົ້າວ່າ ຕອນແລກເພິ່ນກໍຊິມີສວດອີກພີ່ນ້ອງ ສວດອະພິທຳ. ຫຼັງຈາກອັນນີ້ແລ້ວ ບ້ານເຮົາກໍຊິປະມານສາມມື້ ເພິ່ນຊິເຮັດບຸນແຈກເຂົ້າເນາະພີ່ນ້ອງ. ແຕ່ວ່າທາງຝັ່ງໄທເພິ່ນເຮັດຢູ່ບໍ່ ເຮົາກໍບໍ່ຮູ້ເນາະ. ເຮົາຫັ້ນຊິໄດ້ສົ່ງສະການ ແລ້ວກໍຊິພາກັນກັບແຫຼະພີ່ນ້ອງ ເພາະວ່າທາງບ້ານຈະມີວຽກແດ່ເນາະ ກ່ຽວເຂົ້າພີ່ນ້ອງ ບໍ່ທັນແລ້ວເຂົ້າເຮົາ ແບບວ່າມັນສຸກບໍ່ສະໝ່ຳສະເໝີຫັ້ນແຫຼະພີ່ນ້ອງ ເຂົ້ານ້ຳຖ້ວມເນາະ ມັນກໍໄດ້ກ່ຽວຫຼ້າປີນີ້. ດຽວເຮົາຊິກິນກະຈັບກ່ອນເດີພີ່ນ້ອງ. ຕອນນີ້ພີ່ບຸດກໍມາແລ້ວພີ່ນ້ອງ ມາບໍ່ທັນສົ່ງສະການຊ້ຳ. ຖ້າລົດເສຍ ລົດຮົ່ວ ແລ້ວໄວແຮງໂພດເນາະ. ແລ້ວໄວໂພດບໍ່? ປົກກະຕິຢູ່ບ້ານ ປົກກະຕິຢູ່ບ້ານ ເຈົ້າ ດົນຢູ່ໃດ 4 ໂມງແລ້ວຊິແລ້ວ ຢູ່ບ້ານ ເອົາມັນ ຢູ່ບ້ານເຮົາກໍປະມານຕຽມ 2 ໂມງ 3 ໂມງ 4 ໂມງກໍແລ້ວ ແບບນີ້ຫັ້ນ 1 ໂມງພໍດີອອກເລີຍແຕ່ເຮືອນ. ອ້າຍຄຳສີຕຳໝາກຫຸ່ງເລີຍ ຍັງບໍ່ທັນມາ ສົງໄສໄປເກັບຜັກບໍ່ຈັກ. ອ່ະ ພີ່ນ້ອງ ຊິໄດ້ປິດຄລິບແລ້ວເດີ ພົບກັນຄລິບໜ້າເດີພີ່ນ້ອງ.